ເຈົ້າ ສະບາຍດີສະມາຊິກໜ້າໄອຈີທຸກໆທ່ານ. ຂ້າພະເຈົ້າ ວຽງມະນີ ໂຄດລວຍ. ມື້ນີ້ຂ້າພະເຈົ້າຈະມານຳສະເໜີລາຍລະອຽດແຜນການຕະຫຼາດຂອງບໍລິສັດໜ້າໄອຈີ ເພື່ອໃຫ້ທ່ານເຂົ້າໃຈງ່າຍ ແລະ ເອົາໄປນຳໃຊ້ໃຫ້ເກີດຜົນປະໂຫຍດສູງສຸດ. ສະນັ້ນ ເຮົາມາເບິ່ງນຳກັນເລີຍ. ເລີ່ມຕົ້ນຈາກແຜນທຸລະກິດທີ່ດີ ກະຄື ໜຶ່ງ ຄວນຖືກຕ້ອງຕາມກົດໝາຍ, ສອງ ສະມາຊິກໃໝ່ເລີ່ມຕົ້ນໄດ້ງ່າຍ, ສາມ ຜົນຕອບແທນຄຸ້ມຄ່າ, ສີ່ ສ້າງລາຍໄດ້ແບບຢັ້ງຢືນ ແລະ ມີອີກສາມຈຸດເດັ່ນສຳຄັນແຜນທຸລະກິດໜ້າໄອຈີ. ໜຶ່ງ ສະໝັກຟຣີ, ສອງ ບໍ່ບັງຄັບຮັກສາຍອດ, ສາມ ຈ່າຍເງິນທຸກ 5 ວັນ ແລະ ການເລີ່ມຕົ້ນທຸລະກິດກັບໜ້າໄອຈີ ມີຢູ່ສີ່ຕຳແໜ່ງສ່ວນຕົວ. ຕຳແໜ່ງທີໜຶ່ງ ກໍຄືຕຳແໜ່ງສະຕາດ ສະສົມຄະແນນ 500 PA, ຕຳແໜ່ງທີສອງ ມີດຽມ ສະສົມຄະແນນ 3000 PA, ຕຳແໜ່ງທີສາມ ພຣີມຽມ ສະສົມຄະແນນ 5000 PA ແລະ ຕຳແໜ່ງທີສີ່ ຕຳແໜ່ງໄອຈີຊັອບ ເຊິ່ງເປັນຕຳແໜ່ງທີ່ສູງສຸດໃນການຄຳນວນໂບນັດ ສະສົມຄະແນນ 10000 PA ແລະ ປັດຈຸບັນບໍລິສັດໜ້າໄອຈີເພິ່ນມີໂປຣໂມຊັນພິເສດໃຫ້ກັບທຸກໆທ່ານ, ພຽງແຕ່ທ່ານມີຄະແນນ 5000 PA ພາຍໃນ 1 ເດືອນເນາະ, ທ່ານຈະໄດ້ຮັບສິດທິຜົນປະໂຫຍດເປັນຕຳແໜ່ງໄອຈີຊັອບທັນທີເລີຍ. ໄດ້ຫຍັງແດ່ຈາກການເປັນໄອຈີຊັອບ? ສິນຄ້າບວກກັບໂປຣໂມຊັນມູນຄ່າປະມານ 50000 ບາດ. ສອງ ຮັບສິດທິຜົນປະໂຫຍດ ເອີ້ນວ່າໃນການຄຳນວນໂບນັດສູງສຸດ. ສາມ ທ່ານຈະໄດ້ຮ້ານຄ້າອອນລາຍໄອຈີຊັອບ ແລະ ສີ່ ທ່ານຈະໄດ້ລະບົບການດູແລຄົບວົງຈອນນັ້ນເອງ. ນີ້ກໍຄືເອີ້ນວ່າການເປັນໄອຈີຊັອບມີຜົນປະໂຫຍດສູງສຸດ. ສະນັ້ນ ຮີບດ່ວນຕັດສິນໃຈເດີ ໃຫ້ເປັນຕຳແໜ່ງໄອຈີຊັອບເລີຍດີທີ່ສຸດ. ນອກຈາກນີ້ຍັງມີເຈັດຊ່ອງທາງທີ່ມາຂອງລາຍໄດ້ ກໍຄື ຊ່ອງທາງທີໜຶ່ງ ກຳໄລຂາຍປີກ 20 ຫາ 25 ເປີເຊັນ. ຊ່ອງທາງທີສອງ ໂບນັດຊື້ຊ້ຳ 70 ເປີເຊັນ. ພຽງແຕ່ທ່ານເປັນຕຳແໜ່ງໄອຈີຊັອບ ເມື່ອທ່ານຊື້ສິນຄ້າເຂົ້າໃນລະຫັດຂອງຕົວທ່ານເອງ, ທ່ານຈະໄດ້ຮັບຕົວຄູນໄປເລີຍ 70 ເປີເຊັນນັ້ນເອງ. ຕົວຢ່າງ, ສົມມຸດວ່າທ່ານຊື້ສິນຄ້າ 1000 PA ເຂົ້າໃນລະຫັດຂອງຕົວເອງ, ບໍລິສັດຈະເອົາ 1000 PA ມາຄູນໃຫ້ 70 ເປີເຊັນ, ເອີ້ນວ່າເທົ່າກັບ 700 ບາດ. ເປັນໂບນັດຊື້ຊ້ຳເຂົ້າໃນບັນຊີຂອງທ່ານໄດ້ເລີຍເນາະ. ສະນັ້ນເຮົາມາເບິ່ງຊ່ອງທາງທີສາມ ໂບນັດຄ່າແນະນຳສູງສຸດເຖິງ 120 ເປີເຊັນ. ເລີ່ມຕົ້ນຈາກຕຳແໜ່ງສະຕາດ. ເມື່ອທ່ານເປັນຕຳແໜ່ງສະຕາດແລ້ວ, ພຽງແຕ່ທ່ານແນະນຳ ເອີ້ນວ່າແນະນຳສະມາຊິກເຂົ້າມາຮ່ວມ ເອີ້ນວ່າເປັນຜູ້ບໍລິໂພກ, ທ່ານຈະໄດ້ຮັບທັນທີ 30 ເປີເຊັນເນາະ. ສ່ວນຕຳແໜ່ງທີສອງ ມີດຽມ, ເມື່ອທ່ານແນະນຳສະມາຊິກເຂົ້າມາແລ້ວ ເກີດການຊື້ກິນຊື້ໃຊ້ ຫຼືວ່າເປັນຜູ້ບໍລິໂພກ, ທ່ານຈະໄດ້ຮັບຢູ່ສອງເຈນ, ເຈນທີໜຶ່ງ ຕົວຄູນທີ່ 30 ເປີເຊັນ, ເຈນສອງ ຕົວຄູນທີ່ 10 ເປີເຊັນ ແລະ ຕຳແໜ່ງທີສາມ ຕຳແໜ່ງພຣີມຽມ, ທ່ານຈະໄດ້ຕົວຄູນຄ່າແນະນຳເຖິງສາມເຈນ, ນັ້ນກໍຄື ເຈນທີໜຶ່ງ 40 ເປີເຊັນ, ເຈນທີສອງ 15 ເປີເຊັນ, ເຈນທີສາມ 10 ເປີເຊັນ ແລະ ຕຳແໜ່ງທີສີ່ ຕຳແໜ່ງໄອຈີຊັອບ ເປັນຕຳແໜ່ງທີ່ເອີ້ນວ່າຕົວຄູນສູງສຸດ, ເອີ້ນວ່າເລິກເຈັດເຈນ ແລະ ຕົວຄູນເລິກເຖິງເຈັດເຈນ ໄດ້ສູງສຸດເຖິງ 120 ເປີເຊັນ. ເລີ່ມຕົ້ນຈາກເຈນທີໜຶ່ງ ຕົວຄູນທີ່ 70 ເປີເຊັນ, ເຈນທີສອງ ຕົວຄູນ 20 ເປີເຊັນ, ເຈນທີສາມ ຕົວຄູນ 10 ເປີເຊັນ, ເຈນທີສີ່ ຕົວຄູນ 5 ເປີເຊັນ, ເຈນທີຫ້າ ຕົວຄູນ 5 ເປີເຊັນ, ເຈນທີຫົກ ຕົວຄູນ 5 ເປີເຊັນ ແລະ ເຈນທີເຈັດ ຕົວຄູນອີກ 5 ເປີເຊັນ, ເຊິ່ງລວມກັນແລ້ວເປັນ 120 ເປີເຊັນ, ເປັນຕຳແໜ່ງ ເອີ້ນວ່າສູງສຸດໃນການຄຳນວນໂບນັດ. ແລະ ເຮົາມາເບິ່ງຊ່ອງທາງທີສີ່ ເອີ້ນວ່າໂບນັດບໍລິຫານທີມ. ຂໍ້ນີ້ສູງສຸດເຖິງ 50 ເປີເຊັນ, ເລີ່ມຕົ້ນຈາກຕຳແໜ່ງສະຕາດ ຕົວຄູນທີ່ 25 ເປີເຊັນເນາະ, ຕຳແໜ່ງມີດຽມ ຕົວຄູນທີ່ 30 ເປີເຊັນ, ຕຳແໜ່ງພຣີມຽມ ຕົວຄູນທີ່ 40 ເປີເຊັນ ແລະ ຕຳແໜ່ງໄອຈີຊັອບ ຕົວຄູນສູງສຸດ 50 ເປີເຊັນເລີຍ. ແລະ ຂໍ້ນີ້ຈ່າຍສູງສຸດຢູ່ 300,000 ບາດຕໍ່ຮອບ. ຖືວ່າ 1 ເດືອນຈ່າຍສູງສຸດ 1,800,000 ບາດຕໍ່ເດືອນນັ້ນເອງ, ເປັນຂໍ້ທີ່ເອີ້ນວ່າຈ່າຍອັ້ນສູງສຸດເຖິງ 1,800,000 ບາດຕໍ່ເດືອນເນາະ. ມາເບິ່ງຊ່ອງທາງທີຫ້າ ໂບນັດແມັດຊິງ ຈ່າຍສູງສຸດເຖິງ 40 ເປີເຊັນເນາະ, ເລີ່ມຕົ້ນຈາກຕຳແໜ່ງມີດຽມ ຕົວຄູນທີ່ 15 ເປີເຊັນ, ຕຳແໜ່ງພຣີມຽມໄດ້ເລິກເຖິງສອງເຈນ, ຕົວຄູນເຈນໜຶ່ງ 20 ເປີເຊັນ, ເຈນສອງ 10 ເປີເຊັນ ແລະ ຕຳແໜ່ງໄອຈີຊັອບສູງສຸດເຖິງຫ້າເຈນ ແລະ ໄດ້ 40 ເປີເຊັນນັ້ນເອງ. ຂໍ້ນີ້ເປັນຂໍ້ທີ່ເອີ້ນວ່າຄຳນວນແບບໂລອັບ, ພຽງແຕ່ທ່ານຮັກສາສິດທິ ຜົນປະໂຫຍດ 1 ເດືອນພຽງ 300 PA ເທົ່ານັ້ນເອງເນາະ. ແລະ ມາເບິ່ງຊ່ອງທາງທີຫົກ ໂບນັດຍອດຂາຍລວມລາຍເດືອນ ຫຼືວ່າເປັນ all sale ເນາະ 6% ຂອງຍອດຂາຍທົ່ວໂລກເລີຍ. ເລີ່ມຕົ້ນຈາກຕຳແໜ່ງ Manager ທ່ານຈະໄດ້ໜຶ່ງຫຸ້ນ, ຕຳແໜ່ງ Director ສອງຫຸ້ນ, ຕຳແໜ່ງ Executive Director ສາມຫຸ້ນ, President ອີກສີ່ຫຸ້ນ ແລະ ຕຳແໜ່ງ Executive President ອີກຫ້າຫຸ້ນ, Cluster President ອີກຫົກຫຸ້ນ. ນີ້ຄືຕຳແໜ່ງ ເອີ້ນວ່າທີ່ຈະໄດ້ເງິນ all sale ລາຍເດືອນຂອງບໍລິສັດ 9IG ແລະ ມາເບິ່ງຊ່ອງທາງທີເຈັດ ກໍຄືໂບນັດຍອດຂາຍລວມລາຍປີທົ່ວໂລກນັ້ນເອງ 5% ເນາະ. ເລີ່ມຕົ້ນຈາກຕຳແໜ່ງ Executive President ກໍເອີ້ນວ່າຍອດຂາຍລວມ 5% ໄດ້ 50% ນັ້ນເອງ ແລະ Cluster President ອີກ 50% ຈ່າຍຍອດຂາຍລວມອີກ 5%. ສະນັ້ນຄືໃນຂໍ້ນີ້ ທ່ານຕ້ອງຮັກສາຕຳແໜ່ງໃຫ້ໄດ້ຢ່າງໜ້ອຍ 5 ເດືອນໃນ 1 ປີນັ້ນເອງເນາະ. ອັນນີ້ກໍຄືເອີ້ນວ່າເປັນກຸນແຈເນາະ ໄຂປະຕູສູ່ຄວາມສຳເລັດຂອງແຜນທຸລະກິດ 9IG ນັ້ນເອງ. ສະນັ້ນ ຂ້າພະເຈົ້າເອງຂໍອວຍໄຊໃຫ້ພອນໃຫ້ທຸກທ່ານສຳເລັດໃນທຸລະກິດ 9IG ດ້ວຍຮັກ ແລະ ຫ່ວງໃຍຈາກ ວຽງມະນີ ໂຄດລວຍເນາະ. ຂໍຂອບໃຈ.